ບໍ່ຕ້ອງບັງລະ. ໝຶກກ້ວຍຫັ້ນນະແຊບ ໝຶກກິນນີ້ນະແຊບ ຂ້ອຍມັກ ຄົນ ໝຶກເຂົາຄັດຢູ່ຫັ້ນ ໝຶກໃຫຍ່ ອັນນີ້ໝຶກນ້ອຍ. ໝຶກນີ້ມັນບໍ່ແຊບ ໝຶກນີ້ມັນບໍ່ຄັກ ໝຶກນີ້ບໍ່ມັກປານໃດ ໝຶກຫຼອດ ໝຶກກ້ວຍ. ປາທູ ໄປຊື້ມາກິນເນາະ ປາທູນີ້ ຊື້ໄປ ກະເຄັ່ງເລີຍ ຖາມດູແລ້ວກະຫັນ. ເບິ່ງກ່ອນ. ຕາແຊບແທ້ໂຕນີ້. ຢູ່ພູປາໝຶກພູເຂົາຄັດອອກຕິຫາ ຄັກແທ້ປາທູນະ ກະແຊບແທ້. ປາທູກໍຂາຍປະມານໂລ 15,000 ຫັ້ນແຫຼະ. ບໍ່ ຢູ່ນີ້ລະມັນຖືກ ເຮົາກໍພໍຊື້ມາກິນ ເຕັງເອົາ. ມື້ໃດເຮືອເຂົ້າມາຕະຫຼອດ. ອັນນີ້ນະຊະ ມື້ໃດເຂົາຫຸ້ມມາຕິດສາຂາ ແຕະໜຶ່ງບໍ່? ແຕະໜຶ່ງ 70,000. ອັນນັ້ນລະ ຫາກໍບໍ່ສົນໄດ໋. ຖ່າຍວິດີໂອ. ເອົາມາສວຍແລ້ວ ບໍ່ຢາກມີແລ້ວ. ທະເລຫິວ. ຜູ້ແລກຂ້ອຍມັກໝຶກອັນນັ້ນພຸ້ນ ໃຫ້ເຂົາຄັດສາກ່ອນ ແລ້ວຈັ່ງໄປຊື້. ໝຶກເນົ່າ. ໝຶກເນົ່ານະ. ຊື້ໂຟມມາໃສ່ ເອົາແກັດໜຶ່ງກໍຢ່າ. ໂຟມອັນໜຶ່ງ ປະມານນີ້ພໍດີ ເອົາລົດນະ ເອົາເປັນເຄື່ອງໃສ່ລົດ. ນີ້ນະ ນີ້ຂ້ອຍສົນໃຈປາທູນີ້ ເອົາໄປເຊື່ອມນີ້. ນີ້ຖາມດູປາທູນີ້ ໂຕນີ້ນີ້ ໂຕເດີ ຍອມຊິເອົາ. ຈັບເບິ່ງດູຫາ ເອົາມືແຕະຕອດໆ ໂລດແຫຼະ. ມັນຕຳອັນນີ້ມືເກີນ. ໂລ 80 ແປນ. ຂາຍເປັນໂລ ມັນມາຊື້ນຳເຂົາແລ້ວ. ຖ້າມັນລົງມາໃໝ່ກ່ອນ. ເບິ່ງປາໝຶກ. ລົງມານີ້ 70,000 ລະ. ງ່າຍໆ ໜຶ່ງນະ. ຕົກເປັນເງິນກີບເທົ່າໃດ? ເພິ່ນມາແພງແທ້. ລາຄາໄປຂາຍຢູ່ຕະຫຼາດເພິ່ນໂລ 15,000 ນີ້ຈ້ະ. ອັນນີ້ຄົນລະປາທູບໍ? ເອີ ຕ່າງຢູ່ໃດ໋ ຄືຊິແຊບແທ້ລະ ເອົາຊະບໍ? ແຊບຕົວນີ້ ເຄີຍກິນຢູ່ ປາທູທຳມະດາ. ປານ້ອຍລະອັນງໍນັ້ນນະ. ລອງອັນນັ້ນ. ປານ້ອຍແລ້ວ. ນີ້ ພູແບບນີ້ ພູແປໆ ນີ້ກະພູນະ. ບໍ່ ຟັງວ່າ ກະອັນນັ້ນ ອັນໄອ້ບ້ານ ບ້ານ ທີ່ເຮົາເຮັດດອກ. ໂອ້ ເດ້ໆ ແປ້ນນີ້ໄຊໃຫຍ່ຫະ ຖາມໜ່ອຍ. ມັນຍັງບໍ່ຮູ້ຂອງໃຜນະເຂົາ. ນີ້ ເອົາແຕະນີ້ນີ້ພໍ່ນີ້ ຫານດຽວ. 1 ký, 1 ký, đấy là bán ký, không phải bán cả giò đâu. ແຕະໜຶ່ງ ໂລໜຶ່ງ ໂລໜຶ່ງ 350,000. 350,000 đấy à, 1 ký. 350 hả? 300,000. 350. 350. ຂຶ້ນ 350. ໂລແສນນະ ມັນກໍພໍກິນແລ້ວ ໝຶກໃຫຍ່ນີ້. ໂຕນີ້ຊະນິດ 150,000. 130,000. 300,000 ຕົວລະ 300,000. ເອົາຕົວນີ້ດີກວ່າແລ້ວເນາະ ມັນໃຫຍ່. ຕອນນ້ອງບໍ່ໄດ້ຮອດເລີຍ. ຕໍ່ບໍ່ໄດ້ບໍ່ນີ້ ຕໍ່ບໍ່ໄດ້ບໍ່ນີ້ 300,000. ໂລໜຶ່ງ 300,000. 300,000 ເປັນຈັ່ງໃດເອີຍ? ໂອ້ ມັນກໍແສນປາຍພຸ້ນລະ ແສນສິບ ແສນຊາວພຸ້ນລະ ໂລໜຶ່ງ. ຕິດມາເບິ່ງ ມັນເທົ່າໃດ ແຕະອັນນີ້ ແຕະນັ້ນບໍ່ຕູ້ເທົ່າໃດອະ? ຕິດມາເບິ່ງ. ເອີ ຈັກໂລ ຢາກຮູ້. ຕິດໝົດແລ້ວນະ ເທົ່າໃດຮະ? ຕິດຈັກໂລ? ໂອ້ 8 ໂລເຄິ່ງ. 8 ໂລກະຕ່າອີກເດ ສາວບໍ່ອອກໄປຊະ. ຫານດ້ວຍ 8 ໂລເຄິ່ງ. 2 ລ້ານ 2 ລ້ານປາຍ. ນີ້ບອກມາໄລ່ດູ ເບິດເທົ່າໃດນີ້ 8 ໂລນີ້ຈັກລ້ານນີ້? 2,500,000. 8 ໂລ 4 ຂີດ 8 ໂລ 7 ຂີດ ແລ້ວມັນເຫຼືອ 8 ໂລ 3 ຂີດ 8 ໂລ 4 ຂີດ. ເອົາກະຕ່າໃຫ້ຕິດເບິ່ງດູວ່າບໍ່ໃສ່.